What's your name? ໂອ້ Porter and Adi. ຊິໄປໃສນີ້? ມຶງຊິໄປໃສ? ຫາບອກພໍ່ໄປ ໄປໃສ? ໄປຕະຫຼາດ ໄປຕະຫຼາດ ໄປຊື້ກະປູມາກິນມື້ນີ້. ລູກຊາຍຫຼານຊາຍ ພາລູກຫຼານໄປ ໂອເຄ. ໂອ້ໂຫ ນີ້ເຫັນບໍ່? I see. Yeah, right there. You see that? ນະ ພໍ່ໂກໄປຊື້ກະປູ ໄປຊື້ກະປູມາເຮັດໃຫ້ອາດີກິນ tonight. ໂອເຄ ໄປ ຂຶ້ນລົດເຮົາ. Open, go, go inside the car. Yeah, go inside the car, guy. Dying. And here, stupid adult. Okay, now you turn off. Yeah, I turn. No, not yet. ວດ 3 ດອນ ມັນແພງໄດ໋ເນາະ ແພງ ແພງຫຼາຍ. ມັນກໍບໍ່ມີອັນຖືກຈັກອັນດອກ. ມື້ນີ້ມາ ພາລູກພາຫຼານມາຊື້ເຂົ້າຕົ້ມເຂົ້າໜົມ ແລ້ວກະຊື້ຂອງຢູ່ຂອງກິນ. ເພິ່ນໄດ້ມາຢາມແລ້ວເດ້ ລູກຫຼານມາຢາມ ແລ້ວຊິຫາເບິ່ງເອົາໂຕ black bean ໄປໄວ້ກັບຈັກຂວດຈັກກະປ໋ອງ. What you got, Porter? You get anything or no? Not yet. Find some, look. Okay. Go see me over there, okay? ກໍເລາະໄປເລື້ອຍໆແຫຼະເນາະ ກວດໄປເລື້ອຍໆ. ມັນເປັນຊອງຊີ້ 8 ດອນ 9 ດອນ 10 ດອນຫຼາຍຢູ່ ຂອງ. What you got? How about your camera? Good or what? Okay, keep going, keep shooting, keep shooting. Yeah, keep shoot. More picture, more picture. ອັນນີ້ວ່າຊິຢາກໄດ້ກຸ້ງ ຢາກໄດ້ຂອງນີ້ມັນເປັນ frozen but I don't ຕະຫຼາດນີ້ມັນເປັນ frozen ແຕ່ວ່າມັນຊິ ຂອງສົດບໍ່ມີ ມີແຕ່ຂອງແຂງຫຼາຍ. ແຕ່ວ່າກະປູສົດເອົາມາແລ້ວ ກະປູສົດໄດ້ເອົາເບິດແລ້ວ ແລ້ວກໍໄດ້ມາແລ້ວ ວ່າຢາກໄດ້ກຸ້ງວ່າຊັ້ນ ຢາກໄດ້ກຸ້ງ ມາເບິ່ງກຸ້ງ ປູກຸ້ງກໍຊິບໍ່ຫຼາຍປານໃດ ກຸ້ງ ສົງໄສຊິໄດ້ໄປຕະຫຼາດ Costco ຊື້ເອົາກຸ້ງ ແຕ່ວ່າຢູ່ນີ້ມັນໄດ້ເບິດລະ. ແຕ່ວ່າໄປ ອັນນີ້ມາເບິ່ງເອົາ ເຮົາກໍມາເບິ່ງເອົາອັນນັ້ນ ອັນນີ້ມັນເປັນປູປານານ້ຳນີ້ ໂຕໜຶ່ງ ພາວໜຶ່ງ ປານິນນີ້ຊິເປັນພາວໜຶ່ງເກືອ 7 ດອນ ປານິນແຕ່ມັນລອຍຢູ່ໃນປາ 7 ຄືກັນ. ແຕ່ວ່າ lobster ໂຕນ້ອຍ ໂຕນ້ອຍ ລາຄາມັນຊິປະມານວ່າເທົ່າໃດ 15 ດອນ lobster. ແຕ່ວ່າກຸ້ງ ປູ ປູນີ້ 5 ດອນ ຫຼື 12 ດອນຕໍ່ພາວ ໂອ້ ແຊບຂຶ້ນ ໂອ້ ຖືກເນາະ ບໍ່ຮູ້ເທົ່າໃດບໍ່ຈັກ ແຕ່ວ່າຕົວນີ້ມັນແພງ ແຕ່ວ່າ lobster ຕົວໃຫຍ່ໆເນາະ. ພໍເດີຈ່າຍ ພໍເດີຊິມາຈ່າຍເງິນເດ້ ຮະ ຈ່າຍເງິນ ຈ່າຍເງິນບໍ່? ຈ່າຍເງິນຄ່າຂອງ ໄດ້ຂອງເຕັມ. Shoot your camera, boy. Shooting your camera. ໂອເຄ ພໍເດີຊິມາຈ່າຍເງິນບາດນີ້. ມື້ນີ້ມາຈ່າຍຂອງ ບໍ່ໄດ້ມີຫຍັງດອກ ມາຕະຫຼາດ 99 Red. ໂອເຄ ກຳລັງຊິອອກຈ່າຍເຄື່ອງແລ້ວເດີ ກຳລັງລຽງແຖວຈ່າຍເຄື່ອງຢູ່. ຊິຈ່າຍເຄື່ອງ ຈ່າຍຂອງ ຈ່າຍຫຍັງໄປ. ອັນນີ້ລູກຫຼານ ອັນນີ້ຫຼານຊາຍ ກຳລັງຊິມາຈ່າຍເຄື່ອງຈ່າຍຂອງແລ້ວ ອ້າຍນ້ອງເອີຍ ຊິເມືອແລ້ວນີ້. ບໍ່ຮູ້ວ່າຊິເບິດເທົ່າໃດເດີມື້ນີ້ເດີ ຊິເບິດເງິນ ແຕ່ວ່າຫາກພໍ່ເຖົ້າບໍ່ໄດ້ຈ່າຍດອກ ຫຼານຈ່າຍ. ພໍ່ເຖົ້າບໍ່ໄດ້ຈ່າຍ ຫຼານຈ່າຍເງິນ ແມ່ນບໍ່? ຮະ You guys pray, right? ໂອເຄ ຫຼານຈ່າຍເງິນວ່າຊັ້ນ. ພໍ່ເຖົ້າບໍ່ໄດ້ຈ່າຍເງິນ ຫຼານມາຈ່າຍຊັ້ນ ແຕ່ວ່າຫຼານຍາດ ຫຼານຍາດພໍ່ເຖົ້າຈ່າຍ. ຈັບຂຶ້ນ ຈັບຂຶ້ນ ໂອເຄ pick it up, pick it up, pick it up. Help her, help her, help her. ເກັບເຄື່ອງໃສ່ລົດ. ຮະ What happened? Oh, oh, four, right? Two, four, right? Yes. Oh, okay, okay. ກະປູສາມໂຕ ຊື້ກະປູມາແລ້ວກໍໄດ້ມີດໃໝ່ອັນໜຶ່ງ ດ່າງໜຶ່ງມາ. ໂອ້ ມື້ນີ້ຄັກຫຼາຍ ຄັກຫຼາຍ. ໂອເຄ ມື້ນີ້ຜັດກະປູໃຫ້ກິນອ້າຍນ້ອງ ບໍ່ໄດ້ມີຫຍັງຢູ່ເຮືອນ ໄປຊື້ກະປູມາຂົ້ວ. ບານານາອ້າຍບອຍກິນ. ຈັກໜ້ອຍລໍຖ້າເບິ່ງ. ໂອເຄ ບາດນີ້ສາວນ້ອຍຕັດກະປູເນາະ. ເຮົາກໍຊິຕັດກະປູອອກ ເອົາຕັດເທື່ອລະໂຕລະໂຕເນາະ. ເອົາໂຕນີ້ມາໄວ້ກ່ອນ ເອົາມາໃສ່ຊາມນີ້ກ່ອນເນາະ. ເອົາມາໃສ່ໂຕນີ້ກ່ອນ ໃສ່ຊາມປະໄວ້. ໂອເຄ ໄດ້ມີດໃໝ່ ແລ້ວກໍໄດ້ກະປູໃໝ່ ເອົາກະປູມາ. ໂອເຄ ໂຕໜຶ່ງ ມີກະປູສາມໂຕ. ເຮົາກໍຊິເລີ່ມຕັດກະປູອອກ. ໂອເຄ ເຮົາຊິຕັດຖິ້ມໂຕນີ້ ມັນກິນບໍ່ໄດ້. ໂອ້ ຄັກໆໆ ໄດ້ມີດໃໝ່ເດີນ້ອງເດີ ລອງມີດໃໝ່ເດີ. ມີດກໍສັ່ງ ສັ່ງມາ ຫາກໍມາມື້ນີ້ ມາຮອດມື້ນີ້ກໍລອງກະປູມື້ນີ້. ເຮົາຈະບໍ່ເອົາ ເຮົາຊິບໍ່ເອົາອັນນີ້ ມັນບໍ່ຄ່ອຍມີຊີ້ນປານໃດ. ໂຕໃດມີຊີ້ນເຮົາກໍເກັບໄວ້ ໂຕໃດບໍ່ມີຊີ້ນເຮົາຕັດຖິ້ມ. ຕັດຖິ້ມໂຕນີ້ ເອົາໄປປາຍມັນໜ້ອຍໜຶ່ງເນາະ ປາຍມັນໜ້ອຍໜຶ່ງ ແລ້ວກໍຊິ ເຮົາກໍຊິມາຕັດໂຕນີ້ອີກອັນໜຶ່ງ ມາໄວ້ນີ້ກ່ອນບັດນີ້ ໃຫ້ນ້ອງເບິ່ງ. ໂອເຄ ຕັດໂຕນີ້ ມັນກໍບໍ່ໄດ້ຕັດຍາກປານໃດດອກ ກະປູນີ້ເນາະ. ເຮົາກໍສະຫຼາຍ ເພາະວ່າຊິຂົ້ວ ເຮົາກໍຊິຕັດອອກໂຕນີ້ກ່ອນບາດໜຶ່ງ ເພາະວ່າເຮົາຊິ ຂໍ້ໂຕນີ້ເຮົາບໍ່ເອົາລະ ຂໍ້ໂຕນີ້ມັນກິນຍາກ. ຂໍ້ໂຕນີ້ເຮົາຊິຕັດຖິ້ມ ຂໍ້ໂຕນີ້ນະ ເຮົາບໍ່ເອົາມັນ ເພາະວ່າມັນກິນຍາກໂຕນີ້. ໂອເຄ ປະໄວ້ນີ້ກ່ອນໂຕນີ້ ແລ້ວເຮົາກໍມາທັບໂຕນີ້ແຕກໆໜ້ອຍໜຶ່ງເນາະ ໃຫ້ນ້ອງເນາະ. ໄດ້ ແລ້ວເຮົາກໍເກັບໄວ້ໃສ່ຊາມໄວ້. ໂອເຄ ມັນມີຊາມ ເຮົາເກັບມາໃສ່ຊາມຢູ່ນີ້ ເກັບໄວ້ໃສ່ຊາມຂ້າງນີ້ເນາະ ໄອ້ນ້ອງເນາະ. ໂອເຄ ໂຕນີ້ເກັບໃສ່ຊາມເບິດ. ໂຕນີ້ເຮົາໄປທັບເບິ່ງກະດູກ ລອງເບິ່ງມັນຊິເປັນຈັ່ງໃດ. ຄັນກິນໄດ້ເຮົາກໍກິນເນາະ. ມັນກໍບໍ່ໄດ້ຍາກເທົ່າໃດດອກເນາະ ແຕ່ວ່າມີດໃຫ້ເຂົ້າແທ້ເດີ ມີດໃຫ້ເຂົ້າແທ້ເດີ ມີດນີ້ໄດ໋ ປຸດໂລດໄດ໋ນີ້. ແຕ່ວ່າຄ່ອຍຈັບຄ່ອຍບາຍຫັ້ນລະໄອ້ນ້ອງເອີຍ. ໂອ້ ຄັກໆໆໆ ມີດໄດ້ໃຈເດີ. ຊື້ຖືກຈັງຫວະແລ້ວໄອ້ນ້ອງ ຊື້ມີດໄດ້ເລື່ອງ ໄດ້ເລື່ອງ. ພັນກະດູກກັນຫຍັງກໍໄດ້ ໂຕນີ້ມັນບໍ່ບິນບໍ່ບານ. ມີດໂຕອື່ນພັນບໍ່ໄດ້ເດ້ ກະດູກໄກ່ກໍຍັງບໍ່ໄດ້ເລີຍ. ໂຕນີ້ເຮົາຊິຕັດໂຕນີ້ ຂໍ້ໂຕນີ້ອອກ ຂໍ້ໂຕນີ້ມັນກິນບໍ່ໄດ້ເນາະ. ຂໍ້ໂຕນີ້ນະ ຂໍ້ພັບນ້ອຍໆໂຕນີ້ນະ ມັນກິນບໍ່ໄດ້ດອກ ເຮົາກໍຕ້ອງຕັດຖິ້ມ ຕັດອອກ ຕັດໄປໄວ້ຂົ້ວເປັນໜ່ວຍ ມັນກໍກິນບໍ່ໄດ້ ມັນມີຊີ້ນຢູ່ໜ້ອຍໜຶ່ງ ແຕ່ວ່າຊິເອົາໃສ່ໄວ້ແບບດູດກິນຫັ້ນນະ ດູດກິນນ້ຳມັນເນາະ ໄອ້ນ້ອງເນາະ. ໂອເຄ ບັດນີ້ມາເຮັດ ຫັນຫອມໄອ້ນ້ອງເອີຍ. ມີດມັນສັບພໍດີເລີຍ. ຫັນຫອມຂົ້ວກະປູເດີ ມື້ນີ້ເດີ ຂົ້ວກະປູກິນ. ໄດ້ກະປູສາມໂຕ ໄປງົມເອົາຢູ່ໜອງນີ້ລະ ໜອງຂ້າງໆເຮືອນ. ເອົາໄວ້ ມາໄດ້ສາມໂຕແລ້ວກະຊິມາຂົ້ວ ເຮັດຫຍັງເກາະ ຜັດຜົງກະຫຼີ່ ເຂົາເອີ້ນຜັດຜົງກະຫຼີ່ ບ້ານເຮົາເອີ້ນຜັດຜົງກະຫຼີ່ເນາະ. ນັ້ນລະ ຊິກິນກັບເຂົ້າໜຽວ ເຂົ້າໜຽວເຂົ້າຈ້າວ. ໃສ່ສາມມັດກໍພໍລະ ຜັກບົວເນາະ ໄອ້ນ້ອງເນາະ. ບອກໃຫ້ເດີ ຜູ້ຮູ້ເດີ. ເຮັດໄປແບບອັນນີ້ຊື່ໆເດ້ ເຮັດໄປແບບມົ້ວໆ ເຂົາເອີ້ນວ່າເຮັດແບບມົ້ວໆ ເຮັດມາ ເຮັດ ຄິດໄດ້ແລ້ວກໍຢາກເຮັດ ຄິດອອກແລ້ວກໍຢາກທຳ. ມື້ນີ້ເຖົ້າໂຄໂລເຂົ້າຄົວອີກແລ້ວເດີ ມື້ນີ້ເດີ. ໂອ້ຍ ມີດນີ້ຈະແມ່ນໄດ້ໃຈໄອ້ນ້ອງເອີຍ ຄັກໆຫຼາຍ ຄັກຫຼາຍ. ຜັກບົວຫົວໃຫຍ່ນີ້ ເຂົາເອີ້ນຜັກບົວຂາວກໍໄດ້ ແລະ ຜັກບົວຕົວເຫຼືອງກໍໄດ້ ແຕ່ວ່າເປັນຫົວຊີ້ ນີ້ຄືຜັກບົວຫົວໃຫຍ່. ໂອ້ ມີດຄັກໆໆໆ. ຜ່າເຄິ່ງ ເສີດໂລດ. ເຄິ່ງຂົ້ວ ເຂົ້າໜີໄປໃສເດີມື້ນີ້ເດີ ຢູ່ເຮືອນ ຊິຂົ້ວປັນເອື້ອຍປັນນ້ອງ ປັນພີ່ປັນນ້ອງກິນ. ໂຕນີ້ເຮົາບໍ່ໄດ້ລ້າງເດ້ ບໍ່ໄດ້ລ້າງນ້ຳ ເຮົາກໍຕັດ ເຮົາຊິຕັດໃຫຍ່ໜ້ອຍໜຶ່ງ ປະມານນີ້ລະ. ຊິນຳກະປູເຮົາມາໜຶ້ງກ່ອນ ແຕ່ວ່າເຮົານຳກະປູໜຶ້ງສຸກຮຽບຮ້ອຍໄປແລ້ວເນາະ ເຮົາຈະເອົາມາຂົ້ວແບບໜຶ່ງ ອັນນີ້ແບບເປັນຂົ້ວຜົງກະຫຼີ່ ເຮົາຊິໜຶ້ງ ເພາະວ່າຊີ້ນມັນຊິອອກຫວານ ມັນກະຊິນຸ້ມເນາະ. ຖ້າວ່າຄັນແມ່ນຂົ້ວແຫ້ງ ຂົ້ວໃສ່ກະທຽມພິກໄທບໍ ຫຼືວ່າຂົ້ວແບບສະໄຕຂອງຈີນນະ ແບບເອົາເກືອໃສ່ແປ້ງຫັ້ນນະ ເກືອໃສ່ແປ້ງທອດຫັ້ນ ອັນນັ້ນເຮົາໄປທອດເອົາ ແບບໃສ່ຂີງໃສ່ຫຍັງຫັ້ນແບບໜຶ່ງ. ແລ້ວຄັນແບບວ່າກະປູ ຂົ້ວກະປູໃສ່ອັນ lobster sauce ກະແບບໜຶ່ງ ຕ້ອງທອດ ມັນມີສອງແບບເນາະ ອ້າຍນ້ອງເນາະ. ນີ້ເຮັດເບິ່ງ ຫຼັງຈາກເຮົາ ອັນນີ້ມັນເປັນຊຶງເນາະ ມັນເປັນໝໍ້ຢູ່ ແຕ່ວ່າມັນເປັນຊຶງ ເຂົາເອີ້ນຊຶງລະ ມັນມີອັນຕາໜ່າງຢູ່ທາງກົ້ນໝໍ້ໂຕນີ້ລະ ແລ້ວເຮົາກໍເອົາຝາປິດໄວ້ ລໍຖ້າຈັກໜ້ອຍໜຶ່ງ ໂອເຄ. ໂອເຄ ອັນນີ້ສ່ວນປະກອບເນາະ ເຮົາຊິມີຜັກບົ່ວຂຽວ ແລ້ວກະມີກະທຽມ ມີໄຂ່ສາມໜ່ວຍ ອັນນີ້ເຄື່ອງມືເນາະ ອັນນີ້ມີດ ໄວ້ໃນຂຽງນີ້ລະ ແຕ່ວ່າອັນນີ້ເຂົາເອີ້ນນົມ ນົມຊິໃສ່ແບບກາເຟຫັ້ນລະ ໃສ່ແບບເປັນພວກ coffee ເປັນກາເຟ. ໂອເຄ ບາດນີ້ເຮົາຊິມາກວດເບິ່ງດູ ບາດມັນຊິໄດ້ບໍ່ ມັນຊິໄດ້ກະປູ ເຫັນບໍ່ ເຮົາໜຶ້ງກະປູນີ້ມັນຊິສຸກລະ ກໍຊິສຸກລະ ແຕ່ວ່າບໍ່ໃຫ້ມັນໜຶ້ງເຫິງ ຖ້າໜຶ້ງເຫິງຊີ້ນຊິແຂງ ຖ້າມັນຊິຊີ້ນແຂງລະ ຄວາມຫວານມັນຊິອອກເບິດນ້ຳ ເຮົາບໍ່ໃຫ້ມັນອັນນັ້ນຫຼາຍ ບໍ່ໃຫ້ມັນສຸກຫຼາຍເນາະ ປະມານນີ້ກໍຊິໄດ້ແລ້ວອ້າຍນ້ອງ. ເຮົາຕ້ອງໜຶ້ງແລ້ວເຮົາຈັ່ງມາຂົ້ວເນາະ ເຮົາຈັ່ງມາພາກັນໄປເບິ່ງເນາະ ວິທີຂົ້ວເນາະ. ອັນນີ້ເຮົາຄິດວ່າປູເຮົານີ້ໄດ້ແລ້ວອ້າຍນ້ອຍ ເຮົາໄດ້ລະ ແຕ່ວ່າມັນສຸກຮຽບຮ້ອຍແລ້ວ ເຮົາຊິເອົາອອກຈາກໝໍ້ ເຮົາເອົາອອກຈາກໝໍ້ ຕຽມໄປຂົ້ວບາດນີ້ເນາະ ໄປຂົ້ວຫຼືໄປຜັດ ນັ້ນລະ ບ້ານເຮົາເອີ້ນຂົ້ວຜັດ ຕາມທີ່ແບບວ່າໃຜຊິເອີ້ນເນາະ ແຕ່ວ່າເຖົ້າໂຄໂລເອີ້ນໄປແບບນັ້ນ. ໂອເຄ ຖ້າມີແຕ່ວ່າລອງເບິ່ງ ຕິດຕາມໄປເບິ່ງນຳກັນນີ້ລະ ຢ່າຟ້າວໜີໄປໃສເດ້ ໃກ້ຊິແລ້ວແລ້ວ. ໂອເຄ ມາ ເຮົາເກັບມາໃສ່ໝໍ້ນີ້ເນາະ ອ້າຍນ້ອງເນາະ ເກັບມາໃສ່ໝໍ້ກ່ອນ ໂອ້ ແມ່ນ ເກັບມາໃສ່ຖາດ ເອົາອອກ ຄິດວ່າປູເຮົາສຸກເບິດລະ ເອົາໄວ້ຢູ່ນີ້ ບໍ່ຟ້າວເທອອກ ຜິດເບິດລະເມື່ອກີ້ນີ້ ເສຍດາຍເນາະ ນ້ຳມັນປູຊ້ຳ. ຮຽບຮ້ອຍເບິດລະ ເຮົາກໍຕ້ອງນຳໝໍ້ນີ້ໄປລ້າງເນາະ ບາດນີ້ເນາະ ບໍ່ຕ້ອງປະໄວ້ ປະໄວ້ບໍ່ໄດ້ ມັນເປື້ອນ ເຂົາເອີ້ນ ມັນເປື້ອນ ຮຽບຮ້ອຍເບິດລະ. ໂອເຄ ບາດນີ້ສ່ວນປະກອບເດີອ້າຍນ້ອງເດີ ມັນຊິມີຜັກບົ່ວຂຽວ ຜັກບົ່ວຂຽວ ແລ້ວກໍຜັກບົ່ວຂາວຢູ່ລຸ່ມນີ້ ຜັກບົ່ວຂາວຫົວໃຫຍ່ເນາະ ທີ່ຕັດມາ ຜັກບົ່ວຂຽວ ຜັກບົ່ວຂາວ. ບາດເຮົາຊິໄດ້ເຂົ້າຂົ້ວເດີອ້າຍນ້ອງ ບາດນີ້ຊິໄດ້ເຂົ້າຂົ້ວລະ. ອັນນີ້ກະປູທີ່ວ່າເຮົາໜຶ້ງສຸກຮຽບຮ້ອຍເບິດລະ ແຕ່ວ່າຕຽມໄວ້ລະ. ໂອເຄ ມັນມີຜັກບົ່ວຂາວ ແລ້ວກໍຜັກບົ່ວຂຽວ ໂຕທີ່ເຮົາເປັນຫົວໃຫຍ່ໆ ເຮົາຕຽມໄວ້ເບິດ ອັນນີ້ ແລ້ວກໍຊິມີຜັກທຽມ ແລ້ວກໍນ້ຳຕານ ແລ້ວກໍນ້ຳປາເນາະ. ຢ່າລືມເນີຍເດີ ນີ້ເນີຍ ຫຼືວ່າບັດເຕີ ຫຼືວ່າຫຍັງກໍໄດ້ ເຂົາຊິເອີ້ນແນວໃດກໍໄດ້ ເປັນເນີຍ ເປັນບັດເຕີ ແບບພາສາບ້ານເຮົາເອີ້ນງ່າຍໆຫັ້ນລະ ເປັນຫຍັງກໍ ນ້ຳມັນ ເຂົາເອີ້ນນ້ຳມັນຫຍັງ ມັນປາເຕ້ ແມ່ນຫຍັງນີ້ລະເຂົາເອີ້ນ. ອັນນີ້ເປັນຜົງໄກ່ເນາະ ຜົງອັນໄກ່ ລົດ ອັນນັ້ນ ປຸງລົດ ອັນນີ້ ບາງຄົນກໍໃສ່ແປ້ງນົວກໍໄດ້ເນາະ ແຕ່ແລ້ວແຕ່ຜູ້ມັກ. ຕຽມໄຂ່ພ້ອມ ເຮົາກໍຊິຕຽມລົງມືເນາະ ມາເບິ່ງກັນ. ໂອເຄ ຕອນນີ້ຊິໄດ້ລົງມືລະ ເຮັດຢູ່ເຮັດກິນລະ. ມາ ອອກມາພີ້ ເຮົາອອກມານອກພີ້ລະ ບາດນີ້ເຮົາກໍຊິມາເປີດເຕົາ ເປີດແກັສເນາະ ອ້າຍນ້ອງເນາະ ມາເປີດແກັສກ່ອນ ເປີດແກັສກ່ອນ ແລ້ວເຮົາກໍຊິມາເປີດອັນນີ້ ວາວກ່ອນ ວາວນີ້ໜ້ອຍໜຶ່ງ ເຮົາກໍມາເປີດໄຟໜ້ອຍໜຶ່ງເນາະ ແລ້ວເຮົາມາຊິວ່າເປັນແນວໃດ. ມັນກໍໄດ້ລະ ຫຸງລະ ໂອເຄ ໄຟຂຶ້ນມາລະ. ເອົາເນີຍ ເອົາບັດເຕີໃສ່ ແລ້ວເຮົາມານຳເອົາຜັກທຽມນີ້ມາໃສ່ກ່ອນເດ້ເນາະ. ໂອເຄ ເອົາ ຜັກກຽມເນາະ ຜັກກຽມເຮົາຊິເອົາລົງເທື່ອໜ້ອຍ. ໂອເຄ ເອົາຜັກກຽມມາໃສ່ ບໍ່ເຫັນປານໃດດອກ ຊິຍ່າງເຂົ້າຍ່າງອອກຢູ່ນີ້ລະ. ໂອເຄ ມັນຊິເຫັນແຈ້ງບໍ່ ຫຼືແນວໃດເນາະ ອ້າຍນ້ອງເນາະ. ແລ້ວກໍເປີດໄຟແຮງຂຶ້ນໂລດບາດດຽວ ແລ້ວໄຟມັນດັງຂຶ້ນແລ້ວ. ໂອເຄ ໄຟເຫັນວ່າມັນແຮງຫຼາຍເນາະ ເປັນໄຟລະເນາະ. ມາຂົ້ວໃຫ້ຜັກກຽມມັນຫອມ ຢູ່ໃນນີ້ເບິດ ຂອງກິນຢູ່ໃນນີ້ເບິດ. ໂອເຄ ເພາະວ່າຫຼັງຈາກ ເພາະວ່າຜູ້ເຖົ້າໂຄໂລກໍຢູ່ຍ່າງເຂົ້າຍ່າງອອກຢູ່ນັ້ນລະ. ຫຼັງຈາກເຮົາກໍເອົານີ້ລົງ ຜັກບົວກັບນີ້ລົງເລີຍ ອັນນັ້ນຊາ ມັກຍີ່ຫໍ້ໃດກໍໄດ້ ລຸ້ນນີ້ລະອ້າຍນ້ອງ ຜົງກະຫຼີ. ໂອເຄ ແລ້ວຊິໄປເອົາບ່ວງກ່ອນບາດນີ້ ບ່ວງ ເພາະໄຟມັນວູດໆຢູ່ນອກພຸ້ນເນາະ. ເຮີ້ຍ ເຮົາເອົາຜົງກະຫຼີມາໃສ່ນີ້ກ່ອນບາດນີ້. ໂອເຄ ຕັກໃສ່ປະມານບ່ວງໜຶ່ງແລ້ວອ້າຍນ້ອງ ເອົາບ່ວງໜຶ່ງກໍພໍລະ ພໍ ເອົາບ່ວງໜ້ອຍໜຶ່ງພໍ ເພາະພໍ່ເຖົ້າໂຄໂລກໍບໍ່ມັກປານໃດດອກ ບໍ່ມັກເຫຼືອງປານໃດ. ໂອເຄ ຫຼັງຈາກເຮົາຄົນ ໂອເຄ ຄົນຜົງກະຫຼີກ່ອນ ລຽບຮ້ອຍເບິດ ປຸງແຕ່ງລຽບຮ້ອຍເບິດ ເຂົ້າໃຈບໍ່? ໂອເຄ ໃຫ້ມັນຫອມກ່ອນເນາະ ອ້າຍນ້ອງເນາະ. ແຕ່ວ່າມັນຊິບໍ່ຢາກແຈ້ງປານໃດດອກ ມັນຊິບໍ່ຢາກເຫັນດີປານໃດດອກ ເພາະວ່າມັນມືດອ້າຍນ້ອງ ມັນມືດ ບໍ່ຮູ້ມັນຊິ ແຕ່ວ່າມັນກິ່ນຫອມເບິດແລ້ວລະ. ໂອເຄ ຫຼັງຈາກນັ້ນລະ ເຮົາກໍຊິມາເອົາ ໂອເຄ ແລ້ວ ໃສ່ລະນົມ ເອົານົມມາໃສ່ບາດນີ້ເນາະ ອ້າຍນ້ອງເນາະ. ນີ້ ຫຼັງຈາກມັນຫອມແລ້ວ ກໍເອົານົມ ເອົາ half and half ນີ້ລະເນາະ. ໂອເຄ half and half ນີ້ລົງປະມານສອງບ່ວງໃຫຍ່ ແລ້ວຕາມແຕ່ຊິມັກເນາະ ອ້າຍນ້ອງເນາະ. ໂອເຄ ມັນໄດ້ລະ ເອົາ half and half ໃສ່ ຄ້າຍໆກັບນ້ຳແຫຼະເນາະ. ແລ້ວກໍຄົນມັນ ຄົນມັນລະລຽບຮ້ອຍເບິດແລ້ວເນາະ. ພໍ່ເຖົ້າໂຄໂລຢູ່ນຳກັນນີ້ລະ ຢູ່ນີ້ກຳລັງເຮັດກິນຢູ່ນີ້ອ້າຍນ້ອງ. ໂອເຄ ເພາະວ່າມັນ ເຮົາກໍຊິຂົ້ວ ແຕ່ວ່າມັນຊິອອກເຫຼືອງບໍ່ເຫຼືອງກໍຢ່າມັນລະ ຕາມນີ້ ມັນກໍຂາວໆຢູ່ ເຫຼືອງໆຢູ່ໜ້ອຍໜຶ່ງ. ນ້ຳຕານ ແປ້ງນົວ ມີເກືອ ເຮົາຊິມາເທໃສ່ກັນເລີຍບາດດຽວ. ໂອເຄ ເທໃສ່ກັນບາດດຽວ ຕາມທີ່ເຮົາເຮັດໄວ້ລະ. ໂອເຄ ບາດເຮົາກໍເອົາມາລົງນີ້ ເພາະວ່າຜູ້ເຖົ້າໂຄໂລຍ່າງເຂົ້າຍ່າງອອກຢູ່ນີ້ຫຼາຍເນາະ. ໂອເຄ ແລ້ວເຮົາມາເບິ່ງ ໂອເຄ ເຮົາໄດ້ລົດຊາດມາແລ້ວເນາະ. ໂອເຄ ເອົາມາແຈະເບິ່ງບາດນີ້. ຄັກໄດ໋ ຖ້າວ່າມັນຈາງ ຖ້າມັນຈາງໜ້ອຍໜຶ່ງ ເຮົາກໍຕ້ອງໄປເອົານ້ຳປາໃສ່ຈັກໜ້ອຍໜຶ່ງເນາະ. ເອົານ້ຳປາມາໃສ່ປະມານອີກບ່ວງໜຶ່ງ ແປວ່າເປັນສອງບ່ວງສົດແກງເນາະ ອ້າຍນ້ອງເນາະ. ນ້ຳປາປະມານນີ້ລະບ່ວງ. ໂອເຄ ນີ້ລະ ເອົານ້ຳປາໃສ່. ໂອ້ ແຊບໆໆໆເລີຍເນາະ. ໂອເຄ ລຽບຮ້ອຍເບິດ. ແຕ່ວ່າພໍ່ເຖົ້າໂຄໂລບໍ່ໄດ້ຄົນໝໍ້ເດີອ້າຍນ້ອງເດີ ເພາະວ່າມືຈັບກ້ອງຢູ່. ບໍ່ມີຄົນຊ່ອຍ ບໍ່ມີຄົນຊ່ອຍອັນນັ້ນ ຈັບກ້ອງເນາະ ອ້າຍນ້ອງເນາະ. ໂອເຄ ບາດນີ້ຫຼັງຈາກແລ້ວ ລຽບຮ້ອຍເບິດ ບາດນີ້ ໂອເຄ ເຮົາເຮັດໃສ່ກັນ. ໂອເຄ ບາດນີ້ມີຫຍັງຕໍ່? ບາດນີ້ຍັງເຫຼືອໄຂ່ ບາດນີ້ ໂອເຄ ມາຕອກໄຂ່ ໄຂ່ສາມໜ່ວຍຢູ່ນີ້. ໂອເຄ ໄຂ່ເຮົາສາມໜ່ວຍຢູ່ ເຮົາຊິມາຕອກໄຂ່ລົງ. ໂອເຄ ຂໍອະນຸຍາດເດີບາດໜຶ່ງເດີ ແລ່ນເຂົ້າແລ່ນອອກຢູ່ນີ້ລະ ຟັງຢູ່ນີ້. ໂອເຄ ໜຶ່ງໜ່ວຍ ສອງໜ່ວຍ ໂອເຄ ສາມໜ່ວຍ. ແຕ່ວ່າບໍ່ຢາກເຫັນກໍຢ່າດອກເນາະ ພີ່ນ້ອງ ມັນບໍ່ຢາກເຫັນຄັກປານໃດ. ຢາກສະວິງໝໍ້ ມັນກໍສະວິງບໍ່ໄດ້ນະ ເພາະວ່າມັນຈັບກ້ອງຢູ່ເນາະ ອ້າຍນ້ອງເນາະ. ເອົາຄົນ ເອົາມືຄົນເອົາກໍໄດ້ເນາະ. ອັນນີ້ເຂົາເອີ້ນຂົ້ວ ຜັດຜົງກະຫຼີເນາະ ອ້າຍນ້ອງເນາະ. ມັນກໍແຂນໆເຂົາລະ ພໍດີແຊບເລີຍ ລຳໆຢູ່. ໂອເຄ ລຽບຮ້ອຍເບິດລະ ອ້າຍນ້ອງເອີຍ. ໂອ້ຍ ຕົກຊ້ຳຕົວນີ້ ບໍ່ເກັບເອົາດອກ ຂີ້ດຽດ. ເອົາ ໂອເຄ ປິດໄຟເນາະ. ລຽບຮ້ອຍສົມບູນແບບເດີອ້າຍນ້ອງເດີ ເຮັດມາໄດ້ລຽບຮ້ອຍເບິດແລ້ວ ໄດ້ເບິດແລ້ວ ນີ້ມາກິນນຳກັນເດີ. ໜ້າຕາຂອງຜັດຜົງກະຫຼີ່ ໃສ່ກະຫຼີ່ ແຕ່ວ່າເຫຼືອງບໍ່ແຮງປານໃດດອກ ເພາະວ່າທ້າວໂຄໂລບໍ່ມັກເຫຼືອງປານໃດ. ແບບນີ້ຮຽບຮ້ອຍ ຈົບສົມບູນແບບ ມີແຕ່ລໍຖ້າແຕ່ເຂົ້າ. ມາອ້າຍນ້ອງ ມາ ມາກິນນຳກັນ. ເອົາ ຈົນໄດ້ເຂົ້າມາ. ໂອເຄ ຮຽບຮ້ອຍເບິດລະ ອ້າຍນ້ອງ. ອັນນີ້ເຮັດໃຫ້ລູກຊາຍກິນຜູ້ດຽວນີ້ລະ. Bennett, you want some? Seaweed and rice. Duncan, you want more seaweed? Bennett, over there. ອາເດຍ ມາໃຫ້ນ້ອງນະ ອາເດຍ ມາໃຫ້ນ້ອງ seaweed. Duncan ເຫັນໄດ້ເລີຍ More, Duncan. ເອົາເຂົ້າອີກບໍ່? ໃຫ້ Duncan, you want more rice? Good boy. Good boy. Eat a lot. You want more, Henry? Huh? Get more seaweed. You want something to drink? Water? Something. Milk. Water, water. ຍັງຢູ່ບໍ່? Get all the bread back. Henry, you want dragon fruit? Why don't you come sit down? You want more big one? Matt, you come here for? Over by the seat there. Ah, sorry, everybody. Henry, you want more rice? Henry. This is something like a what? What is what? What? ກິນຫຼາຍຢູ່ເຂົ້າໜຽວ ກິນບັກຫຼາຍ. What? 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 Henry, Daddy in Korea. That's boy. That's boy. Look at big head. Yeah. Look, Ashley, comes the camera again. ບາຍບາຍມັນອີກແລ້ວ. ຊິເອົາໄມ້ລູກ ໂອເຄ ຮາມານີ ມັນມີຈັກໂຕລູກກູ? ໜຶ່ງໂຕ ສອງໂຕ ສາມໂຕ ສີ່ໂຕ. ໂອເຄ I have two ເມຍ. ອັນນີ້ my ເມຍ ນັ້ນເມຍ over there. ເຈົ້າບໍ່ນັບເອົາມັນ ມັນພັບຕາມາມັບເລີຍ. ອັນນີ້ຫັ້ນບັກແຍະໆ ອັນນີ້ຫັ້ນ ມັນບໍ່ກັດຄົນດອກບັກອັນນີ້. ຊິ look like say ແຍະໆ ອາເຊຍແຊແຍະໆ. ມຶງບໍ່ຕ້ອງສະແກມັນ ໂອເຄ ໂອເຄ. ອັນນີ້ລູກຫຼານໆ ອ້າຍນ້ອງເອີຍ ເພິ່ນໄດ້ມາຫາພໍ່ ມາຫຼິ້ນນຳພໍ່ນຳແມ່ ໂອເຄ. ຫຼິ້ນນຳເບິດທຸກຄົນນີ້ລະ ພໍ່ກໍຢູ່ນີ້ ແມ່ກໍຢູ່ນີ້. ເອົ້າ ບາດນີ້ເຮົາຊິມາເບິ່ງອັນນີ້ ມາຫາມາເບິ່ງອັນໝູປິ່ນເຮົາເນາະ. ເຮົາເຮັດວິທີເຮົາເຮັດໝູປິ່ນເນາະນີ້ເນາະ. ໂອເຄ ອັນນີ້ເຮົາເຮັດແບບນີ້ ໂອເຄ ໄດ້ແລ້ວ ກໍວ່າມັນໝາດລະ. ເຮົາກະ ໂອເຄ ເຮົາເອົານ້ຳມັນໃສ່. ອັນນີ້ມັນເປັນນ້ຳມັນໝູເດີອ້າຍນ້ອງເດີ ມັນເປັນນ້ຳມັນໝູນີ້. ເອົາ ເຮົາທາຈັກໜ້ອຍໜຶ່ງ ເຫັນບໍ່ ມັນຊິໄດ້ແບບນີ້ອ້າຍນ້ອງ ມັນຊິໝາດເບິດຫັ້ນນີ້. ເຮົາທາໄວ້ໜ້ອຍໜຶ່ງນ້ຳມັນໝູ ເພາະວ່ານ້ຳມັນໝູນີ້ ເຮົາທາໄວ້ເພາະຫຍັງ? ເພາະວ່ານ້ຳມັນໝູນີ້ມັນຊິຢູ່ໃນນີ້ ມັນຊິຊຶມຢູ່ໃນໜັງ ຢູ່ນຳໜັງ ແລ້ວຄ້າຍໆຄືເຮົາໄປທອດຫັ້ນນະ ເຮົາທອດໄຟອ່ອນ ເຂົ້າໃຈບໍ່? ຕົວນັ້ນລະ ເຂົາບໍ່ບອກດອກ ຕົວນີ້ມັນເປັນຄວາມລັບຂອງເຂົາເຈົ້າເນາະ. ເຮົາຊິທອດໄຟອ່ອນ ແລ້ວບາດນີ້ເຮົາຊິທອດປະ ທາປະໄວ້ໜ້ອຍໆໜຶ່ງ ເພາະວ່າບາດນີ້ຄືມັນຖືກຮ້ອນ ມັນຊິຄ່ອຍໄໝ້ນ້ຳມັນນີ້ ນ້ຳມັນນີ້ມັນຊິໄປຖືກໜັງ ແລ້ວໃຫ້ຄວາມຮ້ອນເພີ່ມຂຶ້ນອີກເນາະ. ເວົ້າງ່າຍໆຊະ ແລ້ວຊິເຮັດໃຫ້ໜັງມັນພອງຂຶ້ນໄດ້ງາມທີ່ສຸດເນາະ. ເຫັນບໍ່ ມັນເປັນຈຸດຂາວໆ ນ້ອຍໆ ນ້ອຍໆ ນີ້ນະ ມັນກຳລັງຊິເປັນລະ ມັນຊິພອງ. ຈັກໜ້ອຍຈັ່ງເບິ່ງອີກເທື່ອໜຶ່ງເນາະ ໃຫ້ອີກເບິ່ງເທື່ອໜຶ່ງເນາະ. Sometimes you eat them with dog. Sometimes you like But I won yesterday. You got hit in the jaw, and you're like, "I'm done." Boss captured this on YouTube. Yeah, 'cause I didn't like eat real quick. He's captured your guys' abuse on YouTube. Why you look at me, huh? Why you cry? I didn't cry. No, you cry. Same thing like Nana. No. When you see camera, why you cry? I didn't cry. Cry now. I'm not crying. Why you not cry? I'm not. Porter, make her cry again. See? No bite. ໂອເຄ ໂອເຄ ເບິ່ງດູອ້າຍນ້ອງ ເຫັນບໍ່ ມັນຊິເປັນແບບນີ້ເດີ. ເບິ່ງນະ ມັນຊິເປັນແບບນີ້. ມັນກຳລັງຊິແຕກຂຶ້ນມາແລ້ວ ມັນບໍ່ໄດ້ຍາກດອກເຮັດອັນນີ້ນະ ເຮັດໝູປິ່ນມັນບໍ່ໄດ້ຍາກ ແລ້ວບາດນີ້ພໍ່ເຖົ້າໂຄໂລຊິອະທິບາຍ. ໂອເຄ ແລ້ວເຮົາກໍເອົານ້ຳມັນມາທາອີກໜ້ອຍໜຶ່ງເນາະ. ໂອເຄ ອັນນີ້ລະເຂົາເອີ້ນວ່າໝູປິ່ນ ບໍ່ໄດ້ຍາກ ເຮົາເຮັດກິນຢູ່ເຮືອນເຮົາ. ຖ້າບໍ່ຈຳເປັນ ຖ້າວ່າ ໂອເຄ ເຮົາມີເວລາເນາະ ເຮົາມີເວລາແລ້ວ ເຮົາມີເວລາແລ້ວ ເຮົາກໍມາເຮັດກິນເອງກໍໄດ້. ໝູຫັ້ນບໍ່ໄດ້ຍາກ ເອົາໝູສາມຊັ້ນ ໝູກະດູກຂ້າງ ໝູຫຍັງກໍໄດ້ ໄດ້ເບິດ. ໂອເຄ ເຮົາຊິເອົານ້ຳມັນນີ້ມາທາ. ໂອເຄ ຕ້ອງເອົານ້ຳມັນມາທາ ເພາະວ່ານ້ຳມັນທາແລ້ວເຮົາເຮັດໄຟອ່ອນປານອັນນັ້ນ ບໍ່ໃຫ້ໄຟແຮງປານໃດ. ຖ້າເຮົາຊິມີ ຄັນແມ່ນເຮົາດັງຖ່ານເນາະ ເຮົາຊິສະຖ່ານອອກສອງຂ້າງ ຂ້າງນີ້ຂ້າງນີ້ ເຮັດໄຟອ່ອນ ແລ້ວຖ້າເອົານ້ຳມັນທານີ້ ນ້ຳມັນໂຕນີ້ມັນຊິເຮັດໃຫ້ເພີ່ມຄວາມຮ້ອນຂຶ້ນໃນໜັງນີ້ ມັນຊິແຕກຂຶ້ນ ແຕກຂຶ້ນ ເພາະວ່າເຮົາຕ້ອງການຄວາມຮ້ອນຢູ່ກັບໜັງຢູ່ແລ້ວເນາະ. ໂອເຄ ຖ້າເບິ່ງອີກເທື່ອໜຶ່ງຈັກໜ້ອຍ ມັນຊິເປັນໃດໜ້າຕາມັນ. ໂອເຄ ບາດນີ້ຫຼັງຈາກເຮົາເອົານ້ຳມັນມາທາແລ້ວ ເຮົາກໍເອົານ້ຳມາທາເນາະ ອ້າຍນ້ອງເນາະ ເອົານ້ຳມາທາ. ສຽງເດັກນ້ອຍຍົວເຍຍຍົວເຍຍຢູ່ໃນລູກຫຼານ. ໂອ້ຍ ເອົາເບິ່ງ ເຮົາເອົານ້ຳມາທາ ນ້ຳອັນນີ້ບໍ່ແມ່ນນ້ຳມັນເດີ ອັນນີ້ເປັນນ້ຳລະບາດນີ້ ເພາະວ່າເຮົາເອົານ້ຳ ເພາະວ່າຖ້າບໍ່ຢາກໃຫ້ມັນໄໝ້ກ່ອນສຸກເນາະ ເຮົາຕ້ອງເອົານ້ຳມາທາບໍ່ໃຫ້ໄໝ້ກ່ອນສຸກ. ຄ່ອຍເຮັດໃຈເຢັນໆໄປຊີ້ລະ. ເຫັນບໍ່ ຫຼັງຈາກທາແລ້ວບາດນີ້ ໂຕທີ່ມັນເປັນໂບໂບຂຶ້ນ ຫຼືວ່າມັນເປັນໂຕອັນພອງຂຶ້ນຫັ້ນນະ ມັນຊິຍຸບລົງ ເພາະມັນຖືກນ້ຳ ມັນຊິເຢັນ ເຫັນບໍ່? ຖ້າວ່າເຂົາວ່ານ້ຳມັນແຫ້ງຂຶ້ນ ມັນກໍພອງຂຶ້ນອີກ ເພາະເຮົາທາຕະຫຼອດ. ເຫັນບໍ່ ໝູປິ່ນແຕ່ລະເທື່ອຫັ້ນນະ ໝູປິ່ນແຕ່ລະເທື່ອເຂົາຊິອັນນ່າ ເອົານ້ຳສີດໃສ່ຕະຫຼອດ ເພາະວ່າບໍ່ຢາກໃຫ້ມັນໄໝ້ເນາະ. ເຂົາຊິເອົາຄວາມສຸກຢູ່ທາງໃນຂອງໝູກ່ອນ. ໂອເຄ. ໂອ້ ມັນຊິໄດ້ແລ້ວເດ້ເນາະ ມັນຊິໄດ້ແລ້ວ ມັນຊິໄດ້ເບິດລະ. ໂອເຄ ມັນຊິອັນນັ້ນເບິດແລ້ວ. ກໍຄິດວ່າແລ້ວແຫຼະເນາະ ອ້າຍນ້ອງເນາະ. ເບິ່ງ ໜ້າຕາໝູປິ່ນມັນຊິເປັນແບບນີ້ເນາະ ມັນກໍຊິກອບປະມານນີ້ແຫຼະເນາະ. ໂອເຄ ມັນກໍກອບປະມານນີ້ແຫຼະ ປະມານນີ້ເນາະ. ໂອເຄ ມັນກໍເປັນໝູປິ່ນດັນ ປະມານນີ້ແຫຼະ ໝູປິ່ນກໍໄດ້ແລ້ວ. ໂອເຄ ໂອເຄ ປະມານນີ້. ໂອເຄ ອັນນີ້ມັນເປັນໝູປິ່ນແຫຼະເນາະ ແຕ່ໝູປິ່ນຍັງບໍ່ຮູ້ວ່າມັນຊິເປັນໃດເດີ ນີ້ເດີ ເທື່ອທຳອິດ. ບາດເຮົາກໍຊິປາດ. ໂອເຄ ໂຕເຫັນບໍ່ ຂ້າງມັນດຳ. ບາດເຮົາຊິເຮັດໃຫ້ມັນງາມ ເຮົາເຮັດແນວໃດ? ເຮົາຕ້ອງເຮັດແບບນີ້ມັນງາມ. ໂອເຄ. ໂອເຄ ມັນໄດ້ແລ້ວ. ໂອເຄ yeah perfect ງາມຂະໜາດເລີຍ ເຫັນບໍ່? ມັນຊິງາມແບບນີ້ ອ້າຍນ້ອງ ມັນຊິຂາວຊິງາມເນາະ. ເຮົາຕ້ອງຕັດສ່ວນມັນອອກກ່ອນ ເພາະມັນຈະມີກະດູກໜ້ອຍໜຶ່ງຢູ່ຂ້າງນີ້. ມັນຊິພໍດີເລີຍ ເອີ້ນວ່າໝູປິ່ນແຫຼະນີ້ ອ້າຍນ້ອງ. ໂອເຄ ບາດນີ້ເຮົາຊິເອົາມາໄວ້ນີ້ກ່ອນບາດໜຶ່ງ. ໝູປິ່ນອັນນີ້. ເຫັນບໍ່ ມັນງາມບໍ່ອ້າຍນ້ອງ? ເຫັນບໍ່ ງາມບໍ່ຫຼອດຢູ່ນີ້ ເຫັນບໍ່? ມັນເປັນຕາກິນເດ້ນີ້ ເຫັນບໍ່? ງາມຄືຫຍັງນີ້. ແລ້ວເຮົາກໍສັບ ສັບເປັນຕອນໝູປິ່ນເນາະອ້າຍນ້ອງເນາະ. ເຫັນບໍ່ ມັນຊິເປັນຕອນຈັ່ງຊີ້ ເອົາໄປໃຫ້ເພິ່ນກິນ ໃຫ້ລູກໃຫ້ຫຼານນີ້ແຫຼະ. ຂະໜາດເດີອ້າຍນ້ອງເອີຍ ກອບ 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 ກອບ. Why are they playing I like to believe volleyball and softball? Huh? Again? Hi. Oh, it's 80, right? So we need two 10Ks. Easy. Okay, my turn now. 10. Slide that booty, bro. I wanna continue. Eight. One, two, three, four, five, six, seven, eight, nine, 10, 12. They're from Franklin. Okay. Start a family band, pay the bank 30K. I keep losing money. People love bullying Nana. Bro. Hey, fraud. I'm not. Okay, Henry's turn. I'm the bank now. Four. Four, five, three, two. Ooh. Okay. House. Which one do you want? Which one? 600? You have that much money? Let's count. You need, like, six 100Ks. Wait, imagine. He wants to buy the island holiday. Oh! 10, 20. So, okay, let's count it. So, 10, 20, 30. Wait. So that's 100, 200, 300, 400, 500. I have 510. 510, 520, 540. 530, 540. You don't have enough money for this, Henry. You have to get a farmhouse. Henry, don't buy it, don't buy it, don't buy it. Do you want, you don't have to buy it. Do you wanna buy it or no? I wanna buy it. You wanna buy a farmhouse? Uh-huh. Okay, I need 300, okay? Hey, yo, sliding Okay, Henry? Lobster chip. Okay, now. Lobster chip. Kimmy, your turn. Oh. Hey! What? Bro, I got 700K. Wait, stop. What? So much shit. What? Seven. What will you do about it, huh? One, two, three, four, five, six, seven. No. Okay. Good idea. Bro, stop, bro. No, bro, you're so weird. Here's 80K. 80K. I have perfect pancakes. All players shout their favorite pancake topping and take turns spinning. So spin. ມຶງເຂົ້າໃຈບໍ່ວ່າມຶງຂີ້ຮ້າຍຫະ? ມຶງບໍ່ໄດ້ງາມຄືກູ. ມຶງເບິ່ງນີ້ ກູນີ້ແຂ້ວໄປເບິດລະ ບໍ່ມີແຂ້ວ.